ປ້ອງກັນຄວາມສະຫງົບແຂວງບໍ່ແກ້ວ ຈັບຕົວກຸ່ມແກ້ງຄໍເຊັນເຕີຢູ່ເມືອງຫ້ວຍຊາຍ ແລະ ເມືອງຕົ້ນເຜິ້ງ 230 ຄົນ. ໂທລະພາບແຂວງບໍ່ແກ້ວລາຍງານວ່າ ໄລຍະວັນທີ 4 ຫາວັນທີ 11 ພຶດສະພາ 2026 ເຈົ້າໜ້າທີ່ກອງບັນຊາການປ້ອງກັນຄວາມສະຫງົບແຂວງບໍ່ແກ້ວ ໄດ້ມ້າງກຸ່ມແກ້ງຄໍເຊັນເຕີຢູ່ເມືອງຫ້ວຍຊາຍ ແລະ ເມືອງຕົ້ນເຜິ້ງ ແຂວງບໍ່ແກ້ວໄດ້ທັງໝົດ 230 ຄົນ, ມີທັງໝົດຫົກສັນຊາດຄື ສັນຊາດລາວ, ຈີນ, ມຽນມາ, ຟີລິບປິນ, ມາເລເຊຍ ແລະ ອິນໂດເນເຊຍ. ໃນນີ້ ວັນທີ 4 ພຶດສະພາ 2026 ສາມາດຈັບກຸ່ມແກ້ງຄໍເຊັນເຕີຢູ່ເມືອງຫ້ວຍຊາຍໄດ້ທັງໝົດ 47 ຄົນ, ໃນນີ້ສັນຊາດຈີນ 36 ຄົນ, ຍິງໜຶ່ງຄົນ ແລະ ສັນຊາດມຽນມາ 11 ຄົນ, ຍິງສອງຄົນ. ວັນທີ 5 ພຶດສະພາ 2026 ສາມາດຈັບກຸ່ມແກ້ງຄໍເຊັນເຕີຢູ່ເມືອງຫ້ວຍຊາຍໄດ້ທັງໝົດ 24 ຄົນ, ໃນນີ້ສັນຊາດຈີນ 17 ຄົນ, ຍິງໜຶ່ງຄົນ, ສັນຊາດມຽນມາເຈັດຄົນ, ຍິງສີ່ຄົນ. ວັນທີ 11 ພຶດສະພາ 2026 ສາມາດຈັບກຸ່ມແກ້ງຄໍເຊັນເຕີຢູ່ເມືອງຕົ້ນເຜິ້ງໄດ້ທັງໝົດ 159 ຄົນ, ໃນນີ້ສັນຊາດລາວ 106 ຄົນ, ຍິງ 43 ຄົນ, ສັນຊາດຈີນເກົ້າຄົນ, ສັນຊາດມຽນມາ 34 ຄົນ, ຍິງ 11 ຄົນ, ສັນຊາດມາເລເຊຍສີ່ຄົນ, ສັນຊາດຟີລິບປິນຫ້າຄົນ, ຍິງສີ່ຄົນ ແລະ ສັນຊາດອິນໂດເນເຊຍໜຶ່ງຄົນ. ສ່ວນການສືບສວນສອບສວນລາຍລະອຽດແມ່ນຈະແຈ້ງໃຫ້ທ່ານໄດ້ຮັບຊາບຕື່ມພາຍຫຼັງ. ຖ່າຍແລ້ວ ໃຫ້ເຂົາມີຖ່າຍແລ້ວ ຢູ່ພຸ້ນແຮງຫຼາຍ. ຄົນລາວອະ?